ເຄເນາະ, ຄລິບນີ້ເຮົາກໍຈະມາເບິ່ງວິທີການຕັ້ງຄ່າ ຄ່າເປີເຊັນການຂາຍ ຫຼືວ່າຄ່າຄອມມິດຊັນໃຫ້ກັບພະນັກງານຂາຍເນາະ. ກໍຄືເຮົາຈະຕັ້ງໃນລະບົບ ສາມາດຕັ້ງໄດ້ເປັນແຕ່ລະບິນເລີຍ, ພະນັກງານຂາຍບິນໃດກໍຈະໄດ້ເປັນເປີເຊັນຂອງບິນນັ້ນໄປ ແຕ່ລະບິນ ແຕ່ລະບິນ ແລ້ວກໍສາມາດສະຫຼຸບລວມອອກມາວ່າ ຍອດຂາຍທັງໝົດຂອງເຮົາໄດ້ຈັກເປີເຊັນແລ້ວເນາະ. ໂອເຄ ຂັ້ນຕອນແລກເລີຍກໍຄືເຮົາໄປເບິ່ງຢູ່ບ່ອນຕັ້ງຄ່າພະນັກງານ ຜູ້ໃຊ້ງານນີ້ເນາະ, ຄ່າຜູ້ໃຊ້ງານ ແລ້ວກໍລາຍຊື່ພະນັກງານ. ເຮົາເຂົ້າມາກໍຕົວຢ່າງເນາະ ຈະມີຜູ້ໃຊ້ຢູ່ນີ້ ທ້າວພອນໄຊ ເຮົາມາແກ້ໄຂ. ກໍລະນີເຮົາຢາກເພີ່ມໃໝ່ກໍເພີ່ມເນາະ, ແຕ່ກໍລະນີນີ້ມີແລ້ວ ເຮົາກໍມາແກ້ໄຂ. ເຮົາສາມາດໃສ່ເປີເຊັນຢູ່ນີ້ໄດ້. ສົມມຸດວ່າເຮົາຈະໃຫ້ລະຈັກເປີເຊັນ ເຮົາກໍໃສ່ຈຳນວນເປີເຊັນຢູ່ນີ້ 10 ເປີເຊັນຕົວນີ້ເນາະ ແລ້ວກໍກົດຕົກລົງ. ທີນີ້ພະນັກງານຜູ້ນີ້ເວລາລາວຂາຍເນາະ ຖ້າສົມມຸດວ່າເວລາລາວຂາຍ ອັນນີ້ທ້າວພອນໄຊແມ່ນບໍ່? ເວລາລາວໄປຂາຍ ກໍຄືຕອນນີ້ຍອດບິນຂອງລາວມີຈັກບິນລະ? ຂອງລາວຈະຂາຍໄປສອງບິນລະເນາະ ນີ້ ສອງບິນ. ວັນນີ້ລາວກໍມາຂາຍໃໝ່ ເປັນບິນທີສາມເນາະ. ໂອເຄ ລອງມາຍິງຂາຍເບິ່ງເນາະ ໜຶ່ງ ສອງ ສາມ ໂອເຄ ຊຳລະເງິນເຕັມຈຳນວນເນາະ ກົດຕົກລົງ. ໂອເຄ ຫຼັງຈາກນັ້ນ ເຮົາລອງໄປເຊັກເບິ່ງໜ້າຂອງແອດມິນ. ໜ້າແອດມິນກໍຈະມີລາຍງານເນາະ, ເຮົາສາມາດມາເບິ່ງລາຍງານ ແລ້ວກໍລາຍງານການຂາຍພະນັກງານຕົວນີ້. ເຂົ້າມາໃນນີ້ຈະມີລາຍງານການຂາຍຂອງພະນັກງານ. ຈາກນັ້ນເຮົາກໍມາກັ່ນຕອງ ແລ້ວກໍເລືອກພະນັກງານ ທ້າວພອນໄຊ ແລ້ວກໍສາມາດເລືອກນີ້ໄດ້ເນາະ ສາຂາ ກໍຄືທ້າວພອນໄຊຂາຍໄດ້ສາມບິນ, ເມື່ອກີ້ມີສອງ ບັດນີ້ມີສາມແລ້ວ ແມ່ນບໍ່? ນີ້ ແຕ່ລະບິນລາວຈະໄດ້ 10 ເປີເຊັນ. ອັນນີ້ເປັນຍອດເປີເຊັນຄ່າຄອມມິດຊັນຂອງລາວ ແລ້ວກໍລວມທັງໝົດເທົ່ານີ້. ແບບນີ້ເນາະ ເຮົາສາມາດເຊັກແບບນີ້ ແລ້ວກໍໄລ່ເປັນຈຳນວນໃຫ້ພະນັກງານໄດ້ເລີຍ ແຕ່ລະບິນ ສາມາດສົ່ງອອກ ຫຼືວ່າພິມກໍໄດ້ຄືກັນເນາະ.